ສະບາຍດີເດີພີ່ນ້ອງ, ມື້ນີ້ຫຼັງຈາກກິນເຂົ້າສວຍແລ້ວກໍລົມກັບຍ່າ, ນັ່ງຢູ່ໜ້າບ້ານສວນຫັ້ນແຫຼະເນາະ, ນັ່ງໄປນັ່ງມາກະລົມກັບຍ່າເດ້. ຍ່າ ໝາກພຸດຊາ ຫຼືວ່າອັນໝາກລູກພຸນຫັ້ນນະ, ແຕ່ວ່າຂ້ອຍເປັນຫຍັງຂ້ອຍຮ້ອງໝາກອັນພຸດຊາ, ມັນຄ້າຍໆກັບພຸດຊາບ້ານເຮົາ ແຕ່ວ່າມັນຄ່ອນຂ້າງຈະໜ່ວຍນ້ອຍແດ່ ເພາະວ່າຫຍັງເນາະ ມັນເປັນໝາກພຸດຊາ ຫຼືວ່າອັນໝາກລູກພຸນລູກພັບຫັ້ນນະພີ່ນ້ອງ, ມັນເປັນລູກພຸນປ່າວ່າຊັ້ນຊະ, ມັນກໍເລີຍເປັນໜ່ວຍໆນ້ອຍໆ ຄ້າຍໆກັບພຸດຊາບ້ານເຮົາ. ແຕ່ວ່າອັນຄວາມສົ້ມນີ້ບໍ່ໃຫ້ເວົ້າເດ້, ສ່ວນຫຼາຍຂ້ອຍຈະເອົາໄປຈ້ຳກອກຈ້ຳເກືອ ຫຼືວ່າເອົາໄປເຮັດແບບລອຍປາດົງປາແດກ ຫຼືວ່າລອຍນ້ຳປາພີ່ນ້ອງ, ແຕ່ງເກືອແຕ່ງນ້ຳປາແຊບໆ ແລ້ວເອົາລົງໄປ ໂອ້ຍ ຄວາມປ່ຽວນີ້ກໍປ່ຽວຈົນແບບ ມື່ນຫູມື່ນຕາບໍ່ຂຶ້ນວ່າຊັ້ນຊະ. ແຕ່ຖ້າຫາກວ່າຜູ້ໃດແບບທ້ອງຜຸ ຫຼືວ່າຂັບຖ່າຍບໍ່ສະດວກນີ້ກໍ ເອົາໄປກິນນີ້ແປັບດຽວບໍ່ຮອດ 2 ຊົ່ວໂມງ ແລ່ນເຂົ້າຫ້ອງນ້ຳແບບບໍ່ທັນເລີຍລະວ່າຊັ້ນຊະ. ມື້ນີ້ຂ້ອຍກໍລົມກັບຍ່າເດ້ ຖາມຍ່າວ່າຊັ້ນຊະ, ຍ່າ ໝາກລູກພຸນມັນເປັນລະບໍ່? ຍ່າວ່າເປັນແລ້ວ ມັນເຂົ້າໜ້າຮ້ອນຫຼາຍເດືອນແລ້ວວ່າຊັ້ນ. ຍ່າກໍເລີຍວ່າຢາກກິນວ່າ ຢາກກິນ ແລ້ວອີກຢ່າງເນາະ ກໍໃກ້ແບບວ່າຈະເປັນລະດູ ຈະເປັນເມັນຈັ່ງຊີ້ນະພີ່ນ້ອງ, ຄຶດຢາກແຕ່ແນວຂອງປ່ຽວໆ. ຊື້ໝາກມ່ວງມາກິນມັນກໍບໍ່ໄດ້ຈົງໄດ້ໃຈ, ໝາກມ່ວງກໍໄດ້ ໝາກມ່ວງທາງນີ້ມັນອອກເປັນຫວານໆ ມັນບໍ່ປ່ຽວຄືບ້ານເຮົາ. ເບິ່ງແມ ມັນເປັນຄັກເປັນແນ່ ງ່າຈົນກ່ອງພີ່ນ້ອງເອີຍ. ມື້ນີ້ກໍເລີຍແບບວ່າ ຊິໄປຕາງຍ່າງອອກກຳລັງກາຍ ແລ້ວກໍໄປເກັບ. ແຕ່ຖາມວ່າໄປເກັບນີ້ກໍເກັບມາຫຼາຍບໍ່? ກໍບໍ່ໄດ້ເກັບມາຫຼາຍດອກພີ່ນ້ອງ, ເກັບມາແບບປະມານອັນຫຍຸ້ມໜຶ່ງນີ້ລະ, ຫຍຸ້ມໜຶ່ງ ຫຼືວ່າອັນປະມານກຳໜຶ່ງວ່າຊັ້ນຊະ, ເພາະວ່າມັນຍັງນ້ອຍຢູ່. ແລ້ວອີກຢ່າງເນາະ ມັນເປັນແບບວ່າອັນລູກພຸນປ່ານະ, ມັນບໍ່ໄດ້ເປັນແບບວ່າລູກພຸນບ້ານ, ມັນຄ່ອນຂ້າງຈະໜ່ວຍນ້ອຍ ແລ້ວກໍຫຼາຍໆ ພີ່ນ້ອງ. ຖ້າຫາກວ່າເປັນຢູ່ທາງບ້ານເຮົານີ້ກໍຄືຊິໝົດ, ແຕ່ວ່າທາງນີ້ເຂົາເຈົ້າບໍ່ກິນເດີ. ຢູ່ນຳປ່ານຳດົງນຳເຂົານີ້ເຂົາເຈົ້າບໍ່ກິນເດ້ ຄົນທາງນີ້ນະ. ເຂົາເຈົ້າຈະກິນ ສ່ວນຫຼາຍເຂົາເຈົ້າກໍຊື້ກິນເອົາ, ແລ້ວອີກຢ່າງມັນປ່ຽວຫັ້ນນະ ເຂົາເຈົ້າກໍບໍ່ກິນວ່າຊັ້ນຊະ. ແຕ່ວ່າຂ້ອຍນີ້ເນາະ ດົນໆ ແບບວ່າຢາກໃຫ້ແບບວ່າຂັບຖ່າຍສະດວກ ຂ້ອຍກໍໄປເອົາມາກິນພຸ້ນນະ. ດົກຄັກດົກແນ່ ແລ້ວກໍຫຼາຍຂະໜາດໃດ, ເພາະວ່າອັນສ່ວນຫຼາຍແຖວນີ້ມັນເປັນແບບວ່າອັນ ມັນບໍ່ແມ່ນອັນສາທາລະນະຫັ້ນນະພີ່ນ້ອງ, ມັນບໍ່ແມ່ນສວນສາທາລະນະ, ມັນເປັນແບບຢູ່ປ່າຢູ່ເຂົາ ແບບວ່າອັນ ແຕ່ວ່າຖະໜົນມັນກໍແບບວ່າອັນສັນຈອນໂດຍການແບບວ່າສາມາດລົດໄປໄດ້ວ່າຊັ້ນຊະ. ແຕ່ສ່ວນຫຼາຍເຂົາເຈົ້າບໍ່ໃຊ້ລົດເນາະ ຖະໜົນເສັ້ນນີ້ນະ, ເຂົາເຈົ້າຈະໃຊ້ແບບວ່າອັນຄົນທີ່ແບບວ່າປັ່ນຈັກກະຍົງຈັກກະຍານ ອອກກຳລັງກົງອອກກຳລັງກາຍຈັ່ງຊີ້ນະພີ່ນ້ອງ. ແລ້ວກໍສ່ວນຫຼາຍເຂົາເຈົ້າກໍອັນຖະໜົນເສັ້ນນີ້ເຂົາເຈົ້າກໍຈະຍ່າງອອກກຳລັງກາຍເປັນສ່ວນຫຼາຍ. ແລ້ວຖ້າຫາກວ່າມັນສຸກນີ້ກໍຈະຫຼົ່ນຖິ້ມ ບໍ່ມີໃຜກິນ. ແລ້ວຖ້າຫາກວ່າຂ້ອຍນີ້ຢາກເອົາມາກິນແບບວ່າໃຫ້ທ້ອງແບບວ່າຂັບຖ່າຍງ່າຍນີ້ ຂ້ອຍກໍໄປເອົາມາ. ແຕ່ວ່າປີໜຶ່ງກໍກິນໄດ້ເທື່ອໜຶ່ງເທົ່ານັ້ນລະພີ່ນ້ອງເອີຍ, ເພາະວ່າມັນປ່ຽວ ກິນຫຼາຍກໍບໍ່ໄດ້ ທ້ອງຈະເສຍພຸ້ນນະ. ດົກແທ້ດົກວ່າ ຍ່າບອກວ່າຈະເອົາຫຼາຍສ່ຳໃດກໍເອົາເດີວ່າຊັ້ນ. ຂ້ອຍກໍເລີຍບອກວ່າ ໂອ້ ເອົາແຄ່ພໍກິນກໍພໍແລ້ວລະ. ແລ້ວອີກຢ່າງເນາະ ຢູ່ປ່າຢູ່ບ່ອນທີ່ວ່າໄປນີ້ກໍ ມັນກໍບໍ່ໄດ້ໄກຈາກບ້ານ ຍ່າງປະມານ 20 ນາທີນີ້ລະ. ລູກຊາຍກໍເກັບໄດ໋ ບອກວ່າຈະເກັບໃຫ້ແມ່ ແມ່ພໍແລ້ວ ແມ່ບໍ່ເອົາ. ລູກຊາຍກໍບອກວ່າເກັບໃຫ້ ເກັບໃຫ້ ບໍ່ມາອີກກໍໄດ້ ຢາກໄດ້ຫຍັງກໍເກັບເອົາວ່າຊັ້ນ. ລູກຊາຍກໍໄດ້ກໍເກັບໃຫ້ນີ້ ເກັບໃຫ້ແມ່ນີ້ລະ ເພາະວ່າຍ່າບໍ່ພາມາອີກກໍໄດ້ວ່າຊັ້ນ. ເກັບໄປເທື່ອດຽວ ກິນເທື່ອດຽວ ບໍ່ມາອີກແລ້ວ ມັນໄກວ່າຊັ້ນ. ເບິ່ງແມ ຄວາມວ່າມັນດົກພີ່ນ້ອງ ພຸ້ນນະ ງ່າໃດກິ່ງໃດກໍໄດ້ນະ. ຖ້າຫາກວ່າບ້ານເຮົາເນາະ ກະຄ້າຍໆຈະເປັນແບບວ່າອັນໝາກກະທັນຫັ້ນແຫຼະ, ແຕ່ວ່າທາງນີ້ມັນປ່ຽວ ມັນຈະປ່ຽວจี๊ດ ມັນບໍ່ໄດ້ປ່ຽວແບບວ່າປ່ຽວອົມຫວານຄືບ້ານເຮົາ. ຖ້າຫາກວ່າໝາກພຸດຊາ ຫຼືວ່າກະທັນບ້ານເຮົາ ມັນຈະອອກແບບວ່າປ່ຽວອົມຫວານ, ແຕ່ວ່າອັນນີ້ມັນປ່ຽວจี๊ດເລີຍ.